ວິທີປ້ອງກັນຊ່ອງຢູທູບ ຫຼືວ່າຈີເມວຂອງເຮົາ ເພື່ອບໍ່ໃຫ້ຖືກແຮັກ. ສະນັ້ນໃນຄລິບວິດີໂອນີ້ກໍຄືຂ້າພະເຈົ້ານີ້ຈະມາແນະນຳໃນເບື້ອງຕົ້ນເນາະ ວິທີການປ້ອງກັນຈີເມວເປັນຫຼັກເນາະ. ຫຼັກໆລະແມ່ນຈີເມວທີ່ເຮົາຈະຕ້ອງໄດ້ປ້ອງກັນໃນເບື້ອງຕົ້ນ. ແຕ່ວ່າຖ້າໃນກໍລະນີທີ່ເຮົາໄປຄລິກລິ້ງ ເຊັ່ນວ່າລິ້ງທີ່ແບບວ່າພວກແຮັກເກີເນາະ ຫຼືເຮົາໄປດາວໂຫຼດແອັບໃດໜຶ່ງ ຕະຫຼອດຮອດມັນຈູງໃຈທີ່ຢາກແຮັກເຮົາເນາະ ຖືວ່າປ້ອງກັນແບບໃດກໍຖືວ່າບໍ່ລອດເນາະ. ສະນັ້ນແລ້ວນີ້ ໂຕນີ້ຈະເປັນວິທີໃນເບື້ອງຕົ້ນທີ່ທາງລະບົບກູໂກເນາະ ຫຼືວ່າລະບົບຢູທູບນີ້ມີໃຫ້. ໂອເຄ ເຮົາໄປເບິ່ງນຳກັນ. ກ່ອນອື່ນໃຫ້ບັນດາທ່ານຫັ້ນເຂົ້າໄປທີ່ຢູທູບເລີຍເນາະ ແອັບຢູທູບເລີຍເນາະ ໃນມືຖືເດີ ຂ້າພະເຈົ້າຈະສອນ ຫຼືວ່າຈະມາແນະນຳໃນມືຖື. ຄລິກເຂົ້າໄປປຶບ ເຮົາຈະຕ້ອງຈື່ອີເມວ ແລະ ລະຫັດຜ່ານຊ່ອງຂອງເຮົາ ຢ່າລືມເນາະ. ເຫັນຫຼາຍໆທ່ານນີ້ສົ່ງມາຖາມຂ້າພະເຈົ້ານະວ່າ ໂອ້ ເຮັດຈັ່ງໃດຊ່ອງຢູທູບ ອາດຈະໂທລະສັບເສຍ ຫຼືໂທລະສັບເພ ບໍ່ສາມາດຈະເຂົ້າໄດ້ເນາະ ບໍ່ສາມາດທີ່ຈະເຂົ້າເຖິງຊ່ອງໄດ້. ສະນັ້ນແຫຼະ ເຮົາຈະຕ້ອງໄດ້ຈົດ ຫຼືບັນທຶກໄວ້ ສຳລັບຈີເມວ ແລະ ລະຫັດຜ່ານ ຖືວ່າສຳຄັນເນາະ. ໃຫ້ສະວິດໄປທີ່ຊ່ອງຫຼັກສາກ່ອນເນາະ ຕົວຢ່າງຄືຢູ່ໃນນີ້ເນາະ ໂຕນີ້ໜ້າຈະເປັນຊ່ອງຫຼັກຂອງຂ້າພະເຈົ້ານະ ເຫັນບໍ່ ໂຕນີ້. ເອົາ ຄລິກເຂົ້າໄປ ເພາະວ່າມັນຢູ່ອັນດັບທີໜຶ່ງເນາະ. ຫຼັງຈາກທີ່ເຂົ້າມາບ່ອນນີ້ປຶບ ເຮົາກໍຄລິກເຂົ້າໄປ. ໂອເຄເນາະ ໂຕນີ້ຈະເປັນຊ່ອງຫຼັກ. ຫຼັງຈາກທີ່ເຮົາເຂົ້າມາໃນໜ້ານີ້ເນາະ ເຮົາເຊັກເບິ່ງອີເມວຂອງເຮົາຖືກຕ້ອງແລ້ວເນາະ. ເຮົາກໍເລື່ອນໄປເບື້ອງນີ້ເນາະ ເລື່ອນໄປປຶບ ມັນຈະມີຄຳວ່າຄວາມປອດໄພ ຫຼື ຊີຄິວຣິຕີເນາະ ຄລິກເຂົ້າໄປ. ໜຶ່ງ ເຮົາຕ້ອງໄປເປີດໂຕນີ້ເນາະ ກໍຄືລະບົບປ້ອງກັນສອງຂັ້ນຕອນ. ປ້ອງກັນໂຕນີ້ ກໍຄືຂັ້ນຕອນນີ້ຢູ່ໃນນີ້ ບໍ່ວ່າຈະເປັນເຮົາຈະໃສ່ເບີໂທສຳຮອງເນາະ ຫຼືຕະຫຼອດຮອດເວລາທີ່ເຮົາຄລິກເຂົ້າໄປມັນຈະເຫັນນະເນາະ. ໂຕຕໍ່ມາ ໂຕນີ້ກະໜ້າຈະບໍ່ໄດ້ໃຊ້ເນາະ ພວກນີ້ຂ້າພະເຈົ້າຈະບໍ່ໄດ້ໃຊ້ ແຕ່ຖ້າເຮົາຢາກໃຊ້ກໍໄດ້ເນາະ ແຕ່ວ່າມັນກະບໍ່ຄ່ອຍໄດ້ຈຳເປັນປານໃດນະ. ໂຕນີ້ໃຫ້ຕິກໂຕນີ້ອອກເດີ ໂຕນີ້ໃຫ້ຕິກໂຕໝາຍຖືກອອກ ບໍ່ໃສ່ເນາະ. ພາສເວີດເຮົາຈະຕ້ອງປ່ຽນເລື້ອຍໆ ທຸກໆ 3 ເດືອນ ຫຼື 6 ເດືອນເນາະ. ນອກຈາກນັ້ນແລ້ວ ເບີໂທ ນີ້ເບີໂທສຳຮອງເນາະ ເບີໂທນີ້ມັນຈະມີ ໜຶ່ງ ເບີໂທທີ່ເຮົາໃສ່ໃນການເປີດໂຕລະບົບສອງຂັ້ນຕອນຫັ້ນ ໜຶ່ງເບີ. ໂຕທີສອງ ເບີກູ້ຄືນ ເປັນເບີທີສອງ ຫຼືຖ້າມັນໃສ່ໄດ້ເບີດຽວ ເຮົາກໍສາມາດທີ່ຈະໃສ່ເບີດຽວໄດ້ເນາະ. ໂຕຕໍ່ມາແມ່ນອີເມວສຳຮອງ ຈຳເປັນຕ້ອງມີ ຕ້ອງໃຊ້ເນາະ ໝາຍເຖິງວ່າອີເມວທີ່ເວລາທີ່ມັນມີບັນຫາ ເວລາທີ່ເຮົາເຂົ້າລະບົບບໍ່ໄດ້ ຫຼືເວລາທີ່ຖືກແຮັກ ເຮົາຈຳເປັນຕ້ອງໄດ້ເອົາພວກນີ້ແຫຼະ ເອົາເບີໂທ ເອົາອີເມວພວກນີ້ແຫຼະ ສົ່ງໃຫ້ກັບລະບົບຢູທູບ ເພື່ອໃຫ້ທາງຢູທູບຫັ້ນກວດເຊັກວ່າ ອໍ ແມ່ນແທ້ເນາະ ອັນນີ້ຈະເປັນອີເມວສຳຮອງ ຫຼືເບີໂທສຳຮອງແທ້ ສະນັ້ນເຮົາເປັນເຈົ້າຂອງທີ່ແທ້ຈິງຫັ້ນນະ. ມັນເປັນແບບນີ້ເດີບັນດາທ່ານເດີ. ສະນັ້ນແລ້ວນີ້ ເຮົາຕ້ອງໄປກວດເຊັກເບິ່ງເນາະ ເບີໂທອີ່ຫຍັງຕ່າງໆ ກໍສາມາດທີ່ຈະປ່ຽນໄດ້ ແຕ່ໃນກໍລະນີທີ່ວ່າ ກ່ອນທີ່ເຮົາຈະປ່ຽນ ມັນກໍຄ່ອນຂ້າງຈະຍາກສົມຄວນ ຖ້າໃນກໍລະນີທີ່ວ່າເຮົາໃສ່ດົນແລ້ວເນາະ ເພາະວ່າເວລາທີ່ເຮົາຈະປ່ຽນປຶບ ມັນຈະຕ້ອງຖາມວ່າ ເຈົ້າແມ່ນເຈົ້າຂອງແອັກເຄົາແທ້ບໍ່ ກ່ອນທີ່ຈະປ່ຽນໄດ້ຫັ້ນນະ. ສະນັ້ນແລ້ວນີ້ ເວລາທີ່ເຂົາຖາມປຶບ ຕົວຢ່າງ ເວລາທີ່ເຮົາຈະປ່ຽນ ຕົວຢ່າງເນາະ ຂ້າພະເຈົ້າຈະທຳການປ່ຽນເບີໂທສຳຮອງຢູ່ນີ້ເນາະ ນີ້ປ່ຽນປຶບ ຄລິກເຂົ້າໄປ ຄລິກເຂົ້າໄປປຶບ ມັນຈະຕ້ອງກວດເຊັກວ່າເຮົານີ້ເປັນເຈົ້າຂອງແທ້ບໍ່ເນາະ ເປັນເຈົ້າຂອງແທ້ບໍ່. ນີ້ເຮົາກໍສາມາດທີ່ຈະປ່ຽນ ກ່ອນທີ່ຈະປ່ຽນໄດ້ກໍຕໍ່ເມື່ອ ນີ້ນະ ອັນນີ້ຄືເບີໂທສຳຮອງເນາະ ແລະ ປະເດັນ ຫຼື ບັນຫາປັດຈຸບັນນີ້ ເບີໂທນີ້ຄ່ອນຂ້າງຈະຍາກເນາະ ໃນປັດຈຸບັນ ຍາກບ່ອນທີ່ວ່າເວລາທີ່ເຮົາຊື້ເບີໃໝ່ ມັນກະໃຊ້ງານບໍ່ໄດ້ ວ່າງ່າຍຊະ. ສະນັ້ນແຫຼະ ໂຕນີ້ ໂອ້ ແກ້ບໍ່ຕົກເນາະ ເນື່ອງຈາກວ່າມັນເປັນນຳລະບົບ. ສະນັ້ນຜູ້ໃດທີ່ແບບມີເບີທີ່ແບບວ່າເປັນຂອງຕົວເອງ ແລະ ເປັນເບີທີ່ຄິດວ່າຈະໃຊ້ງານຕະຫຼອດ ການ ເຮົາຕ້ອງມີການລົງທະບຽນ ແລະ ພະຍາຍາມເຕີມເງິນເພື່ອບໍ່ໃຫ້ມັນຕັດເນາະ. ເພາະວ່າເວລາທີ່ເຮົາຊື້ເບີໃໝ່ປຶບ ແນ່ນອນເບີທີ່ແບບວ່າມັນຕັດໄປແລ້ວເນາະ ມັນຕັດໄປແລ້ວ ເບີທີ່ແບບວ່າ ສົມມຸດວ່າເຮົາບໍ່ໄດ້ເຕີມເງິນ ຫຼື ເຮົາບໍ່ໄດ້ເຕີມເງິນ 3 ເດືອນ 6 ເດືອນຈັ່ງຊີ້ ເຮົາບໍ່ໄດ້ໃຊ້ງານ ຫຼື ບໍ່ມີການເຄື່ອນໄຫວ ເຂົາເຈົ້າໄປເຮັດໃໝ່ ເຮັດໃໝ່ປຶບ ໄປຂາຍຕໍ່. ສົມມຸດເຮົາຊື້ມາກໍໃຊ້ງານບໍ່ໄດ້ ເນື່ອງຈາກວ່າເບີໂຕນັ້ນໄດ້ເຮັດທຸລະກຳກ່ອນໜ້ານີ້ແລ້ວເນາະ. ສະນັ້ນແລ້ວ ອັນນີ້ກໍຄວນລະວັງເນາະ. ຖ້າວ່າເຮົາມີເບີຂອງເຮົາເອງ ເຮົາພະຍາຍາມຮັກສາເບີທີ່ໃຊ້ງານມາດົນແລ້ວໃຫ້ເປັນຂອງເຮົາເນາະ. ໂອເຄ ສະນັ້ນແຫຼະ ສິ່ງສຳຄັນ ໜຶ່ງ ລະແມ່ນເບີໂທນີ້ແຫຼະເປັນຫຼັກເນາະ ເບີໂທ. ສອງ ລະແມ່ນ Gmail ເນາະ ເຮົາຈະຕ້ອງໄດ້ມີ Gmail ສຳຮອງ. ແລະ ນອກຈາກນັ້ນແລ້ວຈະຕ້ອງໄດ້ຈົດໄດ້ແຕ້ມໄວ້ຄັກແນ່ ເພື່ອເວລາທີ່ມີບັນຫາ ເຮົາຈຶ່ງສາມາດທີ່ຈະກູ້ຄືນໄດ້ເນາະ. ຂ້າພະເຈົ້າຈະສະຫຼຸບອີກເທື່ອໜຶ່ງ Gmail ລະຫັດຜ່ານຊ່ອງ ເຮົາຈະຕ້ອງໄດ້ມີການຈົດການແຕ້ມຄັກແນ່ເນາະ. ໂຕທີສອງ ເບີໂທທີ່ມີສ່ວນກ່ຽວຂ້ອງ ບໍ່ວ່າຈະເປັນທີ່ເຮົາໃຊ້ເປັນເບີໂທສຳຮອງ ຫຼື ຈະເປັນເບີໂທທີ່ເປີດລະບົບປ້ອງກັນສອງຂັ້ນຕອນ ເຮົາກໍຈຳເປັນຕ້ອງໄດ້ໃຊ້ງານມັນປະຈຳ ແລະ ຖ້າໃນກໍລະນີທີ່ວ່າມັນເສຍ ຫຼື ໃຊ້ງານບໍ່ໄດ້ ເຮົາກໍຈະຕ້ອງໄດ້ໄປເຊັກ ແລະ ກໍປ່ຽນເບີທີ່ມັນສາມາດທີ່ຈະໃຊ້ງານໄດ້ເນາະ. ໂຕທີສາມກໍຄືຈະເປັນ ອັນນ່າ Gmail ສຳຮອງເນາະ Gmail ສຳຮອງ. ໂຕທີສີ່ກໍຄືຈະເປັນລະຫັດ 10 ອັນນ່າ ລະຫັດສຳຮອງ ກໍຄືຈະເປັນລະຫັດໂຕນີ້ ນີ້ ໃສ່ແຫຼະ ລະຫັດໂຕນີ້ນີ້ ລະຫັດໂຕນີ້ນີ້ ນີ້ ລະຫັດໂຕນີ້ເຮົາຕ້ອງໄດ້ສ້າງໄວ້ ແລະ ກໍເກັບໄວ້ເນາະ. ມັນຈະມີຢູ່ 10 ລະຫັດເນາະ. ເວລາທີ່ເຮົາຄືຕັນລະຕອນນີ້ເນາະ ເຮົາບໍ່ຈື່ອີເມວສຳຮອງ ບໍ່ຈື່ເບີໂທ ຫຼື ອາດຈະໃຊ້ບໍ່ໄດ້ ມັນກໍຈະຖາມວ່າລະຫັດໂຕນີ້ຂອງເຈົ້າມີບໍ່? ເຮົາກໍຈຶ່ງຈະແກ້ໄຂໂຕນີ້ເນາະ ເອົາລະຫັດໂຕນີ້ປ້ອນເຂົ້າໄປ ກໍຍັງມີສອງທາງຢູ່ເນາະ. ນອກຈາກນັ້ນແລ້ວ ໂຕຕໍ່ມານີ້ ໂຕແອັບໂຕນີ້ນີ້ ນີ້ ແອັບໂຕນີ້ ເຮົາສາມາດທີ່ຈະດາວໂຫຼດຈາກ ອັນນ່າ Play Store ຫຼື App Store ໄດ້ເນາະ ຈະເປັນແອັບປ້ອງກັນຄືກັນເນາະ. ມັນຈະມີລະຫັດຢູ່ໃນນີ້ເນາະ. ສົມມຸດວ່າເຮົາຢາກ ເຮົາປ້ອງກັນ ນີ້ ຈະເປັນແອັບໂຕນີ້ ນີ້ ເຮົາກໍສາມາດທີ່ຈະເອົາໄປເປີດໂຕນີ້ ໝາຍເຖິງວ່າເວລາທີ່ເຂົາເຈົ້າຈະເຂົ້າສູ່ລະບົບ ຕົວຢ່າງທຸກໆຢ່າງເຂົາມີແລ້ວຂອງເຮົາ ແຕ່ບັງເອີນເຮົາໄດ້ປ້ອງກັນໂຕນີ້ ມັນກໍຈຳເປັນຕ້ອງໄດ້ໃສ່ລະຫັດໂຕນີ້ ນີ້ ໂຕໝູນຕິວໆໂຕນີ້ເນາະ ໃສ່ໄລຍະເວລາປະມານ 30 ວິ ແລ້ວມັນກໍຈະປ່ຽນໃໝ່ ມັນຈະປ່ຽນໃໝ່ທຸກໆ 30 ວິເນາະ ມັນຈະປ່ຽນໄປເລື້ອຍໆ. ສະນັ້ນແຫຼະເຮົາຕ້ອງ ຄືເວລາທີ່ເຂົາເຈົ້າຈະເຂົ້າສູ່ລະບົບ ຖ້າສົມມຸດວ່າເຂົາໄດ້ແລ້ວລະຫັດ ແຕ່ວ່າມັນເກີນ 30 ວິ ກໍຖືວ່າບໍ່ໄດ້ລະ ມັນຈະສ້າງໃໝ່ຂຶ້ນມາເລື້ອຍໆ. ອັນນີ້ຈະເປັນລະບົບປ້ອງກັນ ແລະ ນີ້ກໍຄືວິທີການປ້ອງກັນ Gmail ໃນເບື້ອງຕົ້ນ ກະລອງໄປເຮັດລອງເບິ່ງເດີ. ແລະ ທີ່ສຳຄັນໃນປັດຈຸບັນນີ້ ຖ້າໃນກໍລະນີທີ່ວ່າເຮົາບໍ່ປ້ອງກັນ ເຊັ່ນວ່າບໍ່ເປີດລະບົບ ອັນນ່າ ສອງຂັ້ນຕອນ ມັນບໍ່ສາມາດທີ່ຈະໄປຕໍ່ ເຊັ່ນວ່າຂັ້ນຕອນໃນການສົ່ງເພື່ອຮັບລາຍໄດ້ ຫຼື ຂັ້ນຕອນໃນການເປີດສ້າງລາຍໄດ້ນັ້ນເອງເນາະ. ຝາກກົດໄລ ກົດແຊ ແລະ ກົດຕິດຕາມ.